ມາຍ່າງຕະຫຼາດມື້ນີ້ເຫັນອາຫານບ້ານຕົວເອງ ແຕ່ວ່າຢູ່ບ້ານຕົວເອງນະບໍ່ມີຂາຍ ມາຢູ່ຝັ່ງໄທລະມີຂາຍ. ເປັນເມນູທີ່ກຳລັງມາແຮງໃນຕອນນີ້ ນັ້ນກໍຄືຊຸບຜັກລາວນັ້ນເອງ. ບໍ່ໄດ້ກິນຊຸບຜັກດົນໆແລ້ວ ວ່າຊິຊື້ເຮັດເອງແຫຼະ ແຕ່ວ່າມັນບໍ່ທັນໄດ້ມີເວລາປານໃດນະທຸກຄົນ ກໍເລີຍວ່າໂອເຄ ສັ່ງນຳລາວນີ້ໄປກ່ອນ. ຍ່າງເລາະຫາແນວກິນ ຍັງບໍ່ຮູ້ວ່າຊິຊື້ອີສັງ ເປັນລັອກທີສາມ ກໍພໍດີວ່າໄປເຈີຮ້ານຊຸບຜັກ ສປປ. ຕອນແລກລາວກໍບອກວ່າຍັງບໍ່ພ້ອມຂາຍ ໄປເລາະອີກເດີ ຈັກລອບສອງລອບ ເພາະວ່າລາວກຳລັງກຽມຮ້ານຫັ້ນນະທຸກຄົນ ດີມາໄວໂພດ. ພໍແຕ່ຍ່າງໄປປະມານໜຶ່ງ ລະກໍເລີຍ ເອື້ອຍລາວຄືຊິໄດ້ເປີດຮ້ານແລ້ວລະ ກໍເລີຍຍ່າງມາສັ່ງ. ຜັກລາວກໍມີຫຼາຍຢ່າງໃຫ້ເລືອກ ເຮົາມັກອັນໃດເຮົາກໍເລືອກໃສ່ອັນນັ້ນເລີຍ. ລາວເຮັດຜັກເປັນຖົງໄວ້ແບບນີ້ ຖົງ 10 ບາດ ເລີ່ມຕົ້ນ 30 ບາດ ລາວຈະເຮັດໃຫ້ຟຣີ. ມື້ນີ້ກໍເລີຍຈັດໄປຫົກຖົງ 50 ບາດ. ຊ່ວງນີ້ກະແສຊຸບຜັກລາວມາແຮງຂະໜາດໃດທຸກຄົນ ທຸກແພລດຟອມເລີຍ. ຕອນມາໄທດີເຮັດຊຸບຜັກກິນເທື່ອໜຶ່ງເນາະທຸກຄົນເນາະ ຢູ່ຮ້ານມັນນີ້ແຫຼະ ຊື້ຜັກມາແລ້ວກໍມາເຮັດເອງ. ດີເຮັດຕັ້ງແຕ່ຍັງບໍ່ທັນໄດ້ເປັນກະແສເນາະ ແຕ່ຕອນນີ້ຫັ້ນກະແສຊຸບຜັກລາວມາແຮງແລ້ວ. ແຕ່ກ່ອນບໍ່ໄດ້ມີເດີ ຊຸບຜັກລາວຊິມາຂາຍຢູ່ຕະຫຼາດ ແຕ່ມາມື້ນີ້ກໍມີຂາຍແລ້ວເນາະທຸກຄົນເນາະ. ໃຜຢາກມາລອງກໍມາລອງເດີ ຢູ່ອຸບົນລາຊະທານີ. ມື້ນີ້ດີກໍເລືອກເອົາເປັນເຫັດນີ້ເນາະ ເຫັດແນວລະຖົງ ແລ້ວກໍກະຈຽບ ແລ້ວກໍຜັກບຸ້ງ ແລ້ວກໍຜັກແຄ. ຄິດຮອດບ້ານເຈົ້າຂອງເນາະ ຜັກຫຼາຍໆຢ່າງ ຜັກທຳມະຊາດຫັ້ນນະ. ເສຍດາຍແຕ່ບໍ່ມີຜັກປັງ ດີນະມັກຜັກປັງໄດ໋ ເວລາຊຸບຜັກ. ລາວເລີ່ມຂາຍຊຸບຜັກມານີ້ຍັງບໍ່ເຖິງເດືອນຊ້ຳໃດທຸກຄົນເອີຍ ລາວກໍກຳລັງມາຂາຍຕອນຊ່ວງທີ່ມັນເປັນກະແສແຮງໆນີ້ລະ. ນອກຈາກຊິເປັນເມນູຕາມກະແສແລ້ວ ເວລາກິນແລ້ວກໍຊິຕິດໃຈໄດ໋ທຸກຄົນ ເພາະວ່າມັນເປັນເມນູເພື່ອສຸຂະພາບກໍແມ່ນ ເພາະວ່າມັນມີແຕ່ຜັກ. ບໍ່ໜ້າເຊື່ອວ່າເມນູຊຸບຜັກຊິເປັນການສ້າງລາຍໄດ້ອີກທາງໜຶ່ງຂອງແມ່ຄ້າ ເພາະວ່າເມນູຊຸບຜັກນີ້ກໍເປັນອາຫານແບບບ້ານໆຂອງຄົນລາວເຮົາຢູ່ແລ້ວ. ພໍແຕ່ມັນເປັນກະແສປຶບ ໂອ້ຍ ກໍແບບວ່າຕົກໃຈເລີຍວ່າ ບໍ່ໜ້າເຊື່ອວ່າຊຸບຜັກກໍຊິເປັນກະແສໄດ້. ມື້ນີ້ບໍ່ໄດ້ຊິມໃຫ້ພີ່ນ້ອງເບິ່ງ ດຽວຊິມາບອກດອກວ່າມັນແຊບຫຼືບໍ່ແຊບ ມັນຊິຄືຊຸບຜັກບ້ານເຮົາເອງຢູ່ບໍ່ເນາະທຸກຄົນເນາະ. ພໍ້ກັນຄລິບໜ້າເດີ ຝາກຕິດຕາມແດ່ເດີທຸກຄົນ.